າທິດກ່ຽວກັບການດູດຂີ້ສະເລດໃຫ້ຄົນເຈັບ. ກ່ອນອື່ນເບິດ ເຮົາຕ້ອງເຂົ້າໄປທັກທາຍສະບາຍດີຄົນເຈັບກ່ອນ ແລ້ວກໍບອກຈຸດປະສົງຄົນເຈັບວ່າຈະມາເຮັດຫຍັງໃນມື້ນີ້. ໂດຍ ສະບາຍດີພໍ່ ນ້ອງມີຊື່ວ່າ ນາງ ຄຳມາ ສີຫາວົງ ເປັນນັກສຶກສາພະຍາບານປີ 1. ຈຸດປະສົງມື້ນີ້ລູກຈະມາດູດຂີ້ສະເລດໃຫ້ເດີ. ໂດຍ ພໍ່ນອນຖ້າແປັບໜຶ່ງເດີ ດຽວລູກຂໍໄປຕຽມອຸປະກອນກ່ອນ. ຈັບ ກໍເພື່ອວ່າຊ່ວຍໃຫ້ຄົນເຈັບຫາຍໃຈສະດວກ. ໂດຍສຳລັບການດູດຂີ້ສະເລດ ເຮົາຕ້ອງສັງເກດເບິ່ງໜ້າຄົນເຈັບວ່າ ສີໜ້າຄົນເຈັບມີສີໜ້າກຳແດດບໍ່ ຫຼືວ່າມີພາວະຂາດອົກຊີບໍ່. ຖ້າຫາກມີພາວະຂາດອົກຊີ ເຮົາກໍຄວນໃສ່ອົກຊີໃຫ້ຄົນເຈັບນຳ. ສຳລັບການສາທິດຂອງລູກກໍຈົບລົງພຽງເທົ່ານີ້. ຂໍຂອບໃຈ.